ມື້ນີ້ແຈກໍຄືຈະມາຣີວິວຫາແນວກິນຕາມຄຳຂໍທີ່ມີຄົນຂໍມາໃຫ້ເບິ່ງແລ້ວເດີ. ກໍຄືມີຄົນຄອມເມັນມາບອກຈອຍວ່າ ຈອຍໄປຫາໃສ່ເບັດກົບໃຫ້ເບິ່ງແດ່ ຢູ່ບ້ານເຈົ້າເປັນຕາມີກົບຫຼາຍແທ້ ຢູ່ບ້ານເຈົ້າຄືບັນຍາກາດດີແຮງ ຄືຊິມີກົບຫຼາຍ. ຄືທຸກຄົນ ຈອຍຢາກບອກໄວ້ຢ່າງໜຶ່ງເລີຍ ຕັ້ງແຕ່ເກີດມາຈອຍບໍ່ເຄີຍໃສ່ເບັດກົບຈັກເທື່ອ ແລະ ຈອຍກໍບໍ່ຮູ້ດ້ວຍຊ້ຳວ່າວິທີໃສ່ເບັດກົບເປັນແນວໃດ. ເພາະສະນັ້ນຈອຍກໍເລີຍຕ້ອງໄປຄົ້ນຫາເບິ່ງໃນໂຊຊຽວວິທີໃສ່ເບັດກົບ ແລ້ວກໍຄືມາໃສ່ເບັດກົບໃຫ້ທຸກຄົນເບິ່ງ. ເພາະວ່າປົກກະຕິແລ້ວຢູ່ບ້ານຈອຍ ເວລາຢາກກິນກົບກິນຂຽດ ມັນໄປການເອົາມື້ຄືນ ແຕ່ວ່າອັນນີ້ມີຄົນຄອມເມັນມາບອກໃຫ້ໄປໃສ່ເບັດກົບ ກໍວ່າຊິລອງໄປໃສ່ຄັ້ງແລກເບິ່ງ. ທຸກຄົນມາລໍລຸ້ນເບິ່ງນຳກັນເດີວ່າການໃສ່ເບັດກົບຂອງຈອຍມື້ນີ້ຊິເປັນຈັ່ງໃດ ຫຼືມັນຊິໄດ້ຊິໝານບໍ່ ໄປເບິ່ງກັນເລີຍ. ຂັ້ນຕອນແລກເລີຍ ກ່ອນເຮົາຈະໄປໃສ່ເບັດກົບໄດ້ ເຮົາຕ້ອງໄປຫາຂຸດໂຕຂີ້ກະເດືອນກ່ອນເດີ. ເພາະວ່າຄົ້ນຫາເບິ່ງໃນໂຊຊຽວ ເຂົາບອກວ່າເຮົາຕ້ອງເອົາຂີ້ກະເດືອນໄປຕຳເບັດໃສ່ກົບແບບນີ້ນະທຸກຄົນ. ເພາະວ່າຄືຢ່າງຈອຍວ່າແຫຼະ ຕັ້ງແຕ່ເກີດມາຈອຍກໍບໍ່ເຄີຍເຫັນຜູ້ໃດຈັກ ຢູ່ໃນບ້ານເຮົາທີ່ແບບວ່າໄປໃສ່ເບັດກົບເອົາ. ເພາະວ່າປົກກະຕິແລ້ວມັນຢູ່ບ້ານເຮົາ ມັນຢາກກິນກົບ ຢາກກິນຂຽດ ມັນໄປເລາະຫາການເອົາມື້ຄືນ ບໍ່ເຄີຍໄປຫາມື້ສວຍເລີຍ ເພາະວ່າຫາມື້ສວຍມັນບໍ່ໄດ້. ແຕ່ພໍມີຄົນຄອມເມັນມາບອກໃຫ້ຈອຍໄປເລາະຫາໃສ່ເບັດກົບ ຈອຍກໍເລີຍຕ້ອງວ່າ ລອງຄົ້ນຫາເບິ່ງໃນໂຊຊຽວເບິ່ງວ່າວິທີໃສ່ເບັດກົບມັນເຂົາໃສ່ແນວໃດແບບນີ້ນະ. ແລ້ວເຮົາເບິ່ງເຂົາເຮັດ ເຂົາໃສ່ຫຍັງນູ້ນນັ້ນ ແລ້ວເຮົາກໍລອງມາໃສ່ເບິ່ງ ເພື່ອເຮົາກໍຊິໄດ້ກິນນຳເຂົາເບິ່ງວ່າຊັ້ນ. ເພາະວ່ານາເຮົາກໍຍັງ ຊ່ວງນີ້ວ່າ ເນາະ ດຽວນີ້ວ່າບໍ່ມີກົບ ກໍຍັງພໍມີໃຫ້ກິນເລັກໆນ້ອຍໆຢູ່ແບບນີ້ນະ ຍັງພໍຫາໄດ້ກິນຢູ່ແບບນີ້ນະ. ເພາະສະນັ້ນເຮົາກໍເລີຍຕ້ອງມາໃສ່ເບັດກົບເດີທຸກຄົນ. ກໍຄືຈະໄປຫາຂຸດຂີ້ກະເດືອນມາ ແລ້ວຕໍ່ມາກໍຄືຈະມາໃສ່ລຽບນານີ້ແຫຼະ. ຄັນນາຊ່ວງນີ້ກໍຍັງບໍ່ທັນໄດ້ຖາງເດີທຸກຄົນ ເພາະວ່າຢູ່ບ້ານຈອຍຍາມນີ້ມັນ ເຂົາຍັງບໍ່ຖາງຄັນນາ ເຂົາຈະຖາງຄັນນາໃນແຕ່ລະປີປະມານຊ່ວງເດືອນກັນຍາ ຫຼືວ່າເດືອນ 9 ນັ້ນແຫຼະ. ເຂົາຈະຖາງຄັນນາພຽງຄັ້ງດຽວ ກໍຄືເລີ່ມຕັ້ງແຕ່ມື້ທ່ຽວດຳແລ້ວ ກໍຄືຈະຖາງແຄ່ຄັ້ງດຽວ ຄືເດືອນ 9 ເດືອນກັນຍາ ຖາງຄັນນາແລ້ວກໍເດືອນຕຸລາເກັບກ່ຽວເຂົ້າແບບນີ້ນະ. ແມ່ນເຮົາຈະຖາງແຕ່ຄັ້ງດຽວ ເພາະສະນັ້ນຄັນນາກໍຍັງຈະຮົກໆຕຶບໆຢູ່ເດີທຸກຄົນ. ແລ້ວກໍຈະມາເລາະຫາໃສ່ລຽບນາຂອງເຮົາ ແລ້ວຈະໃສ່ໄວ້ຕອນແລງແນວມື້ນີ້ ແລ້ວມື້ອື່ນເຊົ້າກໍຊິມາຢາມແບບນີ້ນະ. ອັນນີ້ແມ່ນເອົາມາເລາະຫາໃສ່ກ່ອນເດີທຸກຄົນ. ຈອຍກໍເອົາມາເບັດພຽງ 10 ຫຼາງເດີ ເພາະວ່າຈອຍກໍບໍ່ແນ່ໃຈວ່າມັນຊິຖືກບໍ່ແບບນີ້ ກໍເລີຍເອົາມາໜ້ອຍກ່ອນ ຖ້າມັນຖືກມື້ໜ້າຈັ່ງເອົາມາຫຼາຍແບບນີ້ນະ. ເພາະວ່າບໍ່ເຄີຍໃສ່ຈັກເທື່ອເນາະ ເຮົາກໍບໍ່ຮູ້ແດ່ວ່າມັນຊິມີແທ້ບໍ່ ຫຼືວ່າບໍ່ມີບໍ່ແບບນີ້ນະ. ແຕ່ຢາກຮູ້ວ່າມັນຊິມີແທ້ບໍ່ ທຸກຄົນກໍລໍລຸ້ນເບິ່ງຄລິບນີ້ຕັ້ງແຕ່ຕົ້ນຈົນຈົບເລີຍເດີ ເພາະວ່າຈອຍຖ່າຍເອົາມາຈົນແບບຮອດຂັ້ນຕອນການເຮັດແນວກິນພ້ອມເລີຍນະ. ເພາະວ່າຈອຍບໍ່ຮູ້ ຕອນແລກຈອຍວ່າຊິເຮັດເປັນສອງຄລິບດີບໍ່ນໍ ແຕ່ວ່າຄິດໄປຄິດມາ ມັນກະ ຄົນເບິ່ງມັນກະຊິຄາໃຈຢູ່ດີ ກໍເລີຍເຮັດເປັນຄລິບຍາວ ແບບຄລິບດຽວຍາວໃຫ້ມັນແລ້ວທີດຽວເລີຍແບບນີ້ນະທຸກຄົນ. ເພາະວ່າເຮົາເຮັດຫຼາຍເທື່ອມັນກະ ຄົນເບິ່ງກະຢາກຫຍັງວ່າແຫຼະ ມັນກະຊິຄາໃຈ ເບິ່ງກຳລັງມ່ວນ ບາງທີມັນກະຄລິບຕັດໄປແບບນີ້ນະ. ເພາະສະນັ້ນເຮົາກໍເລີຍຕ້ອງຖ່າຍຕັ້ງແຕ່ໄປເລາະຫາໃສ່ ແລ້ວກໍໄປຢາມ ແລ້ວກໍມາເລາະ ກໍມາເຮັດແນວກິນໃຫ້ພ້ອມເລີຍແບບນີ້ນະ. ກໍຄືຈະໃສ່ໄປເລື້ອຍໆ ຈົນກວ່າເບັດເຮົາຊິໝົດເດີທຸກຄົນ. ແລ້ວຜ່ານມານີ້ກໍຄືຍັງເຫຼືອເບັດພຽງຫຼາງດຽວ ຈອຍກໍຄືຈະມາໃສ່ຫຼາງສຸດທ້າຍເດີທຸກຄົນ. ກໍຄືຈະໃສ່ອັນນີ້ ຈອຍບໍ່ໄດ້ໄປໃສ່ນາຜູ້ໃດເລີຍ ຈອຍຈະໃສ່ແຕ່ນາຂອງພໍ່ແມ່ຈອຍນີ້ແຫຼະ. ນາພໍ່ແມ່ຈອຍກໍກວ້າງຢູ່ແບບນີ້ນະ ກໍບໍ່ຈຳເປັນຕ້ອງໄປໃສ່ນາຜູ້ໃດ ຖ້າເຮົາໃສ່ນາເຮົາໄດ້ ດຽວມື້ໜ້າຈັ່ງໄປໃສ່ນາຜູ້ອື່ນເບິ່ງແບບນີ້ນະ. ກໍຊິລອງໃສ່ນາເຮົາກ່ອນແບບນີ້. ຫຼັງຈາກໃສ່ແລ້ວ ຈອຍກໍຕັດພາບມາຍັງຮອດຖຽງນາ ຮອດຖຽງນາ ຈອຍຕັດພາບມາຍັງຕອນເຊົ້າເລີຍທຸກຄົນ. ເປັນຕອນເຊົ້າອີກມື້ເລີຍ ເພາະວ່າຕື່ນເຊົ້າມາ ຈອຍກໍແມ່ນຕື່ນສວຍຢ່າງທີ່ວ່າແຫຼະ ຈອຍເຮັດວຽກແບບກາງຄືນ ຈອຍກໍເລີຍຕ້ອງຕື່ນສວຍ ຕື່ນມາກໍມີແດດແລ້ວນີ້ນະ. ຈອຍກໍເລີຍຊິມາເລາະຫາຢາມເບັດກ່ອນ ຢາມໄປຫຼາງແລກມັນຍັງບໍ່ໄດ້ຈັກໂຕເດີທຸກຄົນ. ເຮົາກໍບໍ່ໄດ້ກໍບໍ່ເປັນຫຍັງ ເພາະວ່າເຮົາປະສົບການຄັ້ງແລກນະ ແບບນີ້ ເອົາມາໄດ້ຫຼາງທີສອງລະໄດ້ເສີຍນີ້ ແບບນີ້ເລີຍທຸກຄົນ. ຄືໄດ້ມາແລ້ວໂຕແລກແຫກໝານ ເບັດພຽງ 10 ຫຼາງ ຖ້າເບິ່ງມື້ນີ້ຈອຍຊິໄດ້ກົບຈັກໂຕເນາະ. ຈອຍຄືໄດ້ມາແລ້ວໂຕໜຶ່ງເດີທຸກຄົນ. ຈອຍກໍບໍ່ຄິດເລີຍວ່າຈອຍຊິໄດ້ແນວວ່າແຫຼະເນາະ ບ້ານເຮົາກໍແບບບໍ່ເຄີຍໃສ່ເບັດກົບຈັກເທື່ອແບບນີ້ນະ. ເຮົາກໍຄືມາຢາມຫຼາງທີສອງ ຫຼາງທີສອງກໍໄດ້ອີກແລ້ວ ຄືທຸກຄົນ ໝານອີກແລ້ວ ໄດ້ມາແລ້ວສອງໂຕ ຜ່ານໄປສາມຫຼາງໄດ້ສອງໂຕ. ແລ້ວກໍຊິໄປຫຼາງທີສາມ ສະຫຼຸບບໍ່ໄດ້ ແລ້ວກໍໄປ ບໍ່ໄດ້ບໍ່ເປັນຫຍັງ ຕໍ່ໄປເຜື່ອຊິມີລຸ້ນອີກ ເຖິງວ່າຊິບໍ່ໄດ້ກໍບໍ່ເປັນຫຍັງ ເປັນຄັ້ງແລກເນາະ ເຮົາໃສ່ນະ ແບບນີ້ນະທຸກຄົນ. ມາຫຼາງທີສອງ ຫຼາງທີສາມກໍບໍ່ໄດ້ອີກແລ້ວ ອຸ້ຍ ຄືບໍ່ໄດ້ຈັກເທື່ອນະ. ແລ້ວມາຫຼາງນີ້ ເອົາ ມັນກໍຄືພໍດີທຸກຄົນ ເປັນໂຕທີສາມໄດ້ອີກແລ້ວ. ຄືທຸກຄົນ ຈະວ່າໄປມັນກໍມ່ວນເນາະ ໃສ່ເບັດກົບນີ້ ດຽວມື້ໜ້າຊິລອງມາໃສ່ອີກ ເຜື່ອຊິໄດ້ຫຼາຍກວ່າເກົ່າ ເອົາໃສ່ມັນຫຼາຍໆເລີຍເທື່ອນີ້ແນວວ່າ ແລ້ວເຮົາກໍແບບຄັ້ງແລກເນາະ ບໍ່ເຄີຍໃສ່ຈັກເທື່ອ ແລະ ຫຼາຍຄົນກໍອາດຈະສົງໄສວ່າຄັ້ງແລກແທ້ບໍ່ ກໍຄັ້ງແລກແຫຼະ. ຖ້າຜູ້ໃດຕິດຕາມຈອຍມາດົນກໍຊິເຫັນວ່າ ຈອຍບໍ່ເຄີຍໃສ່ເບັດກົບຈັກເທື່ອນີ້ນະ. ອັນນີ້ມາຫຼາງສຸດທ້າຍທຸກຄົນ ກໍຄືໄດ້ອີກແລ້ວ ສະຫຼຸບມື້ນີ້ເຮົາໄດ້ ກົບທັງໝົດສີ່ໂຕດ້ວຍກັນເດ້ທຸກຄົນ. ຈອຍກໍຄືໄດ້ກົບມາແລ້ວສີ່ໂຕເດ້. ຫຼັງຈາກໄດ້ກົບມາແລ້ວ ຈອຍກໍຊິມາຕັດພາບຍັງຕອນການທີ່ເຮົາມາຄົວໂຕກົບເດີທຸກຄົນ. ຈອຍກໍມາຖອກໄວ້ກ່ອນ ພໍຈະໄປຄົວເທົ່ານັ້ນ ໂຕກົບກໍດີດອອກ. ຫຼັງຈາກເຮົາຄົວໂຕກົບລຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງມາກຽມແບບເອົາເຄື່ອງປຸງເວລາຈະໄປເຮັດຜັດເດີທຸກຄົນ. ມື້ນີ້ຈອຍແມ່ນຊິຜັດເຜັດກົບເດີທຸກຄົນ. ຫຼັງຈາກເອົາໃບໝາກຂີ້ຫູດ ໃບມະກູດແລ້ວ ຕໍ່ມາກໍຄືມາເອົາຂີງເຄີ. ບັນຍາກາດຕອນແລງກໍຄືດີແຮງເດີທຸກຄົນ ຢູ່ນາເຮົາ. ອັນນີ້ຄືທາງໜ້າທີ່ເຫັນມັນທົ່ງນາຂອງເຮົາເລີຍເດີ. ອັນນີ້ກໍຄືມາເອົາຂີງເຄີກ່ອນ. ຫຼັງຈາກເອົາຂີງເຄີແລ້ວ ກໍຄືຈະມາເອົາຂ່ານຳ ເພາະວ່າເຮົາຈະໄປເຮັດຜັດເຜັດກົບເດີທຸກຄົນ. ສິ່ງທີ່ຂາດບໍ່ໄດ້ແກ້ຄາວກໍຄືຈະມີຂ່າ ແລ້ວກໍຂີງເຄີ ຫຼືວ່າຕະໄຄຫັ້ນນະ. ຢູ່ບ້ານເຈົ້າເອີ້ນມັນຂີງເຄີເດີ ຫຼືວ່າໂດຍລວມພາສາລາວຈະເອີ້ນຫົວສີເຄີ ຫົວສີໄຄແບບນີ້ນະທຸກຄົນ. ຫຼັງຈາກເຮົາໄດ້ມາແລ້ວລຽບຮ້ອຍ ກໍໄປລ້າງນ້ຳ ລ້າງນ້ຳແລ້ວ ຕໍ່ມາກໍຄືກຽມຈະຕຳໃສ່ກັນເດີທຸກຄົນ. ກໍຄືຈອຍຈະມີໝາກເຜັດແຫ້ງ ບໍ່ແມ່ນໝາກເຜັດແຫ້ງ ຈະເປັນໝາກເຜັດແດງ ແລ້ວກໍຈະເປັນຫອມບົ່ວ ຫອມທຽມ ແລ້ວກໍຄືຈະເປັນຕະໄຄ ຫຼືວ່າຂີງໄຄທີ່ວ່າແຫຼະ ຂີງເຄີນະ ຂີງເຄີ ແລ້ວກໍຈະເປັນຫົວຂ່າທີ່ເຮົາໃສ່ລົງໄປ ແລ້ວກໍຕຳໃຫ້ມັນແຫຼກ. ຕໍ່ມາກໍຄືຈະກຽມດັງໄຟເລີຍ ເພື່ອເຮັດແນວກິນ ກິນມື້ແລງ ກໍໃກ້ຊິມືດແລ້ວລະທຸກຄົນ. ເອົານ້ຳມັນໃສ່ລົງໄປໜ້ອຍໜຶ່ງ ແລ້ວກໍໃຫ້ນ້ຳມັນມັນເດືອດ ແລ້ວຕໍ່ມາກໍຄືຈະເອົາເຄື່ອງປຸງເອົາລົງໄປຜັດເລີຍ ຜັດໃຫ້ມັນມີກິ່ນຫອມອອກມາ. ຫຼັງຈາກມີກິ່ນຫອມອອກມາແລ້ວ ຕໍ່ມາກໍຈະເອົາກະປິໃສ່ໜ້ອຍໜຶ່ງ. ຈອຍລືມໃສ່ກະປິຕອນເຮົາຕຳນະທຸກຄົນ ຈອຍກໍມາໃສ່ກະປິຕາມຫຼັງ. ຫຼັງຈາກໃສ່ກະປິລົງໄປແລ້ວ ເບິ່ງມັນມີກິ່ນຫອມອອກມາ. ຕໍ່ມາກໍຄືຈະເອົາກົບໃສ່ລົງໄປເລີຍແບບນີ້. ຫຼັງຈາກເຮົາໃສ່ກົບລົງໄປແລ້ວ ກໍຈະຝາປິດໄວ້ຈົນກວ່າເບິ່ງມັນໜ້າຈະໃກ້ສຸກແລ້ວນີ້. ຕໍ່ມາກໍຄືຈະຕ້ອງກຽມແບບ ມັນໃກ້ສຸກແລ້ວ ດຽວກໍຄືຈະເອົາໃບມະກູດໃສ່ ເອົາໃບມະກູດໃສ່ລົງໄປແລ້ວ ກໍຕໍ່ມາກໍຄືຈະເອົານ້ຳທີ່ເຮົາລ້າງຄົກໃສ່ລົງໄປ. ເອົາໃສ່ຫຼາຍກໍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ບໍ່ແມ່ນເລີຍທຸກຄົນ. ເອົາໃສ່ຫຼາຍແລ້ວເຮັດໃຫ້ມັນບໍ່ຈອບ ມັນບໍ່ແຊບ. ຕໍ່ມາກໍຄືຈະເອົາອັນໃຫ້ນ້ຳມັນເດືອດ ນ້ຳມັນເດືອດແລ້ວ ຕໍ່ມາຈາກກໍຄືເອົາຜັກອີ່ຕູ່ໃສ່ ແລ້ວກໍຕາມດ້ວຍການປຸງ ປຸງໂດຍການໃສ່ນ້ຳປາໜ້ອຍໜຶ່ງ ນ້ຳປາແດກນຳ ແລ້ວກໍຈະໃສ່ແປ້ງນົວລົງໄປແບບນີ້ນະ. ຈະບໍ່ໄດ້ໃສ່ເກືອເດີ ສຳລັບເຮັດແນວກິນມື້ນີ້ ໃສ່ແຕ່ນ້ຳປາ ປາແດກ ກະປິ ແລ້ວກໍຈະເປັນແປ້ງນົວ. ຫຼັງຈາກນັ້ນກໍຈະປະໄວ້ດົນສັກພັກໜຶ່ງ ມັນສຸກແລ້ວ ຕໍ່ມາກໍຄືຈະຕັກໃສ່ຖ້ວຍເພື່ອກິນເລີຍທຸກຄົນ. ນີ້ຄືເປັນການເຮັດແນວກິນ ກິນມື້ແລງມື້ນີ້ຂອງຈອຍເດີ. ມາເດີທຸກຄົນ ກິນເຂົ້ານຳກັນ. ມື້ນີ້ເຮັດຜັດເຜັດກົບກິນເດີ ເປັນການເຮັດຜັດກົບກິນຄັ້ງແລກເລີຍກໍວ່າໄດ້ ເພາະວ່າເຮົາບໍ່ເຄີຍເຮັດຜັດເຜັດກົບ. ປົກກະຕິແລ້ວແມ່ ຫຼືວ່າພໍ່ຂອງຈອຍ ຫຼືວ່າແມ່ເຖົ້າຂອງຈອຍ ຢູ່ເຮືອນແລ້ວເຂົາໄດ້ມາກົບ ເຂົາກໍຈະມີແຕ່ໄປຕົ້ມສົ້ມ ຫຼືບໍ່ຊັ້ນກໍມີແຕ່ໄປແບບອັນ ເອົາໄປເຮັດໝົກແບບນີ້. ສ່ວນຫຼາຍມັນຈະໄປເຮັດເມນູໝົກເດ້ ສຳລັບກົບນະ. ແຕ່ວ່າມື້ນີ້ຈອຍຊິມາເຮັດຜັດເຜັດກິນເອງຢູ່ໃນຖຽງນາ ເພາະວ່າພໍ່ແມ່ມັນເຂົານອນເຮືອນ. ແລ້ວສຳລັບການເຮັດແນວກິນຂອງຈອຍມື້ນີ້ກໍຄືຈະໄດ້ຂໍຈົບສ່ຳນີ້ເດີທຸກຄົນ. ແລ້ວພົບກັນໃໝ່ຄລິບໜ້າ. ຜູ້ໃດຢາກໃຫ້ຈອຍຖ່າຍຄລິບຫຍັງກໍສາມາດຄອມເມັນມາໄດ້ເດີ ຈອຍຊິຖ່າຍໃຫ້ເບິ່ງ. ວ່າແລ້ວກໍບາຍບາຍ.